ໃນລະຫວ່າງວັນທີ 27 ຫາ 29 ພຶດສະພາ 2026 ທີ່ນະຄອນຫຼວງວຽງຈັນ, ໜ່ວຍງານສະໜັບສະໜູນການຈັດຕັ້ງປະຕິບັດສົນທິສັນຍາສາກົນວ່າດ້ວຍເກືອດຫ້າມລະເບີດລູກຫວ່ານ ແລະ ຫ້ອງການຫຼຸດຜ່ອນອາວຸດ ອົງການສະຫະປະຊາຊາດ ຮ່ວມກັບລັດຖະບານສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມສຳມະນາລະດັບພາກພື້ນອາຊີປາຊີຟິກ ກ່ຽວກັບການຈັດຕັ້ງປະຕິບັດສົນທິສັນຍາດັ່ງກ່າວຂຶ້ນ, ໂດຍມີທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ຕາງໜ້າໃຫ້ຄະນະກຳມະການຄຸ້ມຄອງແຫ່ງຊາດເພື່ອແກ້ໄຂບັນຫາລະເບີດບໍ່ທັນແຕກທີ່ຕົກຄ້າງຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຕາງໜ້າປະທານກອງປະຊຸມທົບທວນການຈັດຕັ້ງປະຕິບັດສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານຮອບວຽນທີ 3 ເຂົ້າຮ່ວມ. ຈຸດປະສົງຂອງກອງປະຊຸມຄັ້ງນີ້ແມ່ນເພື່ອສ້າງຄວາມເຂົ້າໃຈທີ່ເລິກເຊິ່ງ ແລະ ສ້າງຄວາມເຂັ້ມແຂງໃນລະດັບພາກພື້ນຕໍ່ກັບພັນທະ ແລະ ຜົນປະໂຫຍດທີ່ຈະໄດ້ຮັບໃນການເຂົ້າຮ່ວມເປັນພາຄີຂອງສົນທິສັນຍາ CCM, ການສະໜັບສະໜູນເພື່ອເຂົ້າຮ່ວມສົນທິສັນຍາດັ່ງກ່າວ, ການສ້າງຄວາມເຂັ້ມແຂງທາງດ້ານວິຊາການໃນການຈັດຕັ້ງປະຕິບັດ, ສ້າງເຄືອຂ່າຍການຮ່ວມມືໃນລະດັບພາກພື້ນ ແລະ ສາກົນ, ພ້ອມທັງເພີ່ມຄວາມຮັບຮູ້ກ່ຽວກັບຜົນກະທົບຈາກລະເບີດທີ່ຕົກຄ້າງ ໂດຍຜ່ານການລົງໄປຕິດຕາມເບິ່ງການປະຕິບັດງານຕົວຈິງຢູ່ພາກສະໜາມ. ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ທັງເປັນຮອງປະທານຄະນະກຳມະການຄຸ້ມຄອງແຫ່ງຊາດ ໄດ້ສະເໜີກ່ຽວກັບທິດທາງ ແລະ ວິໄສທັດໃນການເປັນປະທານກອງປະຊຸມທົບທວນຮອບວຽນທີ 3 ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ເນັ້ນເຖິງຄວາມສຳຄັນຂອງການຮ່ວມມືໃນລະດັບພາກພື້ນ ແລະ ສາກົນ ເພື່ອຈັດຕັ້ງຜັນຂະຫຍາຍແຜນງານສາກົນພາຍໃຕ້ສົນທິສັນຍາ CCM ໃຫ້ກາຍເປັນແຜນງານໃນລະດັບຊາດຂອງບັນດາປະເທດພາຄີ, ສົ່ງເສີມການແລກປ່ຽນບົດຮຽນເຊິ່ງກັນແລະກັນຢ່າງມີປະສິດທິຜົນ.